ອ້ຍ ສາວມົ້ງ ແມ່ນຜູ້ສາວບໍ່ ຫຼືວ່າມີຜົວແລ້ວ? ຜູ້ສາວ. ໂອ້ ສາວຊື່ຫຍັງນີ້? ຮະ? ໃໝ່. ຊາວບ້ານໄປຊື້ເຄື່ອງມາ. ໂອ້ ເປັນລົດທີ່ອັນຂ້າມຂົວໄປເມື່ອກີ້ນີ້. ອໍ ຍັງຮຽນຢູ່ຕິ? ດຽວນີ້ຈັກປີແລ້ວຕອນນີ້? 17 ປີ. ສະບາຍດີພໍ່ແມ່ພີ່ນ້ອງເນາະ, ນີ້ກໍແມ່ນບັນຍາກາດຕອນແລງຢູ່ທີ່ບ້ານຜາເທົາ ເມືອງວັງວຽງ ແຂວງວຽງຈັນເນາະ. ມື້ນີ້ບ່າວຫຼັງກະຈະມາເກັບພາບບັນຍາກາດຍາມແລງເນາະ ຢູ່ໝູ່ບ້ານແຫ່ງນີ້ ມາເບິ່ງວ່າໝູ່ບ້ານເຂົາເຈົ້າຈະເປັນຈັ່ງໃດ ແລ້ວກະວິຖີຊີວິດຈະເປັນຈັ່ງໃດເນາະ. ເຊິ່ງວ່າບ້ານແຫ່ງນີ້ກໍຈະມີຂົວອູ່ແບບນີ້ເນາະ ໄວ້ຂ້າມໄປຫາໝູ່ບ້ານນະ. ເປັນຂົວອູ່ທີ່ຂ້າມແມ່ນ້ຳຊອງນະ, ເປັນຂົວຂະໜາດນ້ອຍ. ປາດໂທ້ ເອົາລົດຂ້າມນີ້ຍາກຂະໜາດເນາະ, ເປັນລົດເກັງ ລົດວີໂກ້ນີ້ມານີ້ພໍດີດາດແຄມແຕ່ໜ້ອຍດຽວ, ພໍດີວິດກັນແຕ່ໜ້ອຍດຽວເນາະ. ອັນນີ້ກໍເປັນແມ່ນ້ຳຊອງ, ອັນນີ້ກໍເປັນບັນຍາກາດຕອນແລງເນາະ. ເຊິ່ງວ່າໝູ່ບ້ານນີ້ກະ ບ່າວຫຼັງກະໄດ້ມານີ້ກະໜ້າຈະເປັນຄັ້ງທີສາມເນາະ. ຄລິບກ່ອນນັ້ນບ່າວຫຼັງກໍເຄີຍມາຣີວິວບ້ານນີ້ແລ້ວເນາະ, ແຕ່ວ່າມື້ນີ້ກໍກັບມາອີກຄັ້ງເນາະ ເພາະວ່າໝູ່ບ້ານນີ້ນະ ປ້າ ວິວງາມແຮງຂະໜາດເລີຍ. ດຽວເປັນຈັ່ງໃດກໍຕິດຕາມໄປນຳກັນເນາະ ວ່າເປັນຈັ່ງໃດ. ເບິ່ງວິວຢູ່ຂົວອູ່ນີ້ງາມແທ້ງາມວ່າເນາະ. ດຽວມາເບິ່ງຊາວບ້ານຂີ່ລົດແຕັກໆຂ້າມຂົວວ່າເປັນຈັ່ງໃດ. ເບິ່ງ ໂອ້ໂທ້ ຂົວນີ້ນ້ອຍແທ້ນ້ອຍວ່ານະ. ມາເບິ່ງວ່າຈະຂ້າມໄດ້ຫຼືບໍ່ນະ. ໂອ້ ມາເບິ່ງນຳກັນເນາະວ່າການເອົາລົດຂ້າມຂົວນີ້ຈະຫຍຸ້ງຍາກຂະໜາດໃດ, ເພາະວ່າເປັນຂົວທີ່ຂະໜາດນ້ອຍນະ. ເອົາລົດຂ້າມແຕ່ລະເທື່ອນີ້ເຫັນຊາວບ້ານຄອຍຂີ່ຂ້າມນະ. ໂອ້ ແຕ່ວ່າລົດແຕັກໆນີ້ ລົດອີແຕນແບບນີ້ນີ້ໜ້າຈະສະບາຍຢູ່. ຕອນນີ້ກໍຍ່າງມາຮອດກາງບ້ານນີ້ແລ້ວຕອນນີ້. ປ້າດໂທ້ ເບິ່ງບັນຍາກາດຕອນແລງ. ຢູ່ນີ້ກໍຈະມີຮ້ານຂາຍຜັກ ຂາຍເຄື່ອງດື່ມ ມີຮ້ານເຝີພ້ອມເນາະ. ໂອ້ ເຫັນຜູ້ສາວມາແລ້ວຕອນນີ້. ຜູ້ສາວຊົນເຜົ່າມົ້ງ ຜູ້ງາມຂະໜາດເລີຍ. ໂອ້ ນີ້ໆ ຊາວບ້ານເຂົາເຈົ້າເອົາໂຕງົວມາເນາະ, ດຽວໄປເບິ່ງນຳກັນ. ອັນນີ້ກໍໜ້າຈະແມ່ນຮ່ອງນ້ຳ ໜ້າຈະແມ່ນນ້ຳທີ່ເຂົາເຈົ້າເອົາປ່ອຍໃສ່ນາເນາະ, ຢູ່ລະຫວ່າງກາງແບບນີ້ເລີຍ. ຕອນນີ້ພໍ່ເຖົ້າລາວໄປ ໜ້າຈະໄປເອົາໂຕງົວມາແຕ່ສວນພຸ້ນເນາະ. ເບິ່ງບັນຍາກາດຍາມແລງ ວ້າວ ໝູ່ບ້ານຜາເທົານີ້ກະຖືວ່າເປັນບ້ານໜຶ່ງເນາະ ທີ່ວ່າເລື່ອງບັນຍາກາດຢູ່ບ້ານນີ້ຖືວ່າດີຫຼາຍ ແລ້ວກະເລື່ອງວິວນີ້ກະງາມເນາະ. ດຽວມາທ່ຽວຊົມນຳກັນວ່າຢູ່ບ້ານນີ້ຂາຍມີຫຍັງເດເນາະ, ເຂົາເຈົ້າຂາຍຂອງຂາຍເຄື່ອງ. ໂລ ສະບາຍດີຜູ້ສາວ. ໂອ້ ສາວມົ້ງ ແມ່ນຜູ້ສາວບໍ່ ຫຼືວ່າມີຜົວແລ້ວ? ຜູ້ສາວ. ອໍ ຈັກປີແລ້ວຕອນນີ້? 19 ປີ. ຍັງຮຽນຢູ່ຕິ ຫຼືວ່າບໍ່ຮຽນເທື່ອ? ເຮືອນຢູ່ໃສ? ເຮືອນນີ້ໄກບໍ່? ອໍ ມາຫຍັງນີ້? ມາຊື້ເຄື່ອງອະ? ສາວຊື່ຫຍັງນີ້? ຊື່ໃໝ່. ຮະ? ຊື່ໃໝ່. ໃໝ່. ອໍ ສາວໃໝ່ບ້ານຜາເທົາ ສາວຊົນເຜົ່າມົ້ງ ຜູ້ງາມນະ. ກັບແລ້ວຕິ? ໂຊກດີເດີ. ໂອ້ ບ່າວຫຼັງມາເຫັນອັນຜູ້ສາວຊື່ໃໝ່ເນາະ ເປັນສາວຊົນເຜົ່າມົ້ງ ເພາະວ່າຢູ່ບ້ານນີ້ສ່ວນຫຼາຍກໍເປັນຊົນເຜົ່າມົ້ງທີ່ວ່າຢູ່ບ້ານນີ້ເນາະ. ໂອ້ ສະບາຍດີແມ່ເຖົ້າ. ຂາຍຫຍັງແມ່ເຖົ້າ? ໂອ້ ອັນນີ້ແມ່ນຫຍັງນີ້? ເຂົ້າ. ອໍ ແມ່ເຖົ້າຂາຍອັນແບບຫຍັງວະນີ້ ເຂົ້າຕຳບໍ່ເຕ້? ແພງບໍ່ແມ່ເຖົ້າຂາຍນີ້? 4,000. 10,000 ກີບ. ວິທີກິນນີ້ເຮັດແບບໃດນະ? ໄປປີ້ງບໍ່ ຫຼືວ່າໄປຈີ່ບໍ່ ໄປຈືນບໍ່? ໄປກິນ. ໂອ້ ບ່າວຫຼັງຢາກຊື້ກິນ ແຕ່ວ່າບໍ່ຮູ້ວິທີກິນ. 10,000 ກີບ. ຖົງໜຶ່ງ 10,000 ເນາະ ກະຢາກລອງກິນຢູ່ ແຕ່ວ່າບໍ່ຮູ້ວ່າກິນແບບໃດ. ອັນນີ້ມັນເຮັດຈັ່ງໃດກິນອັນນີ້? ອັນນີ້ມາກິນເລີຍ ສຸກແລ້ວ. ສຸກແລ້ວຕິ? ສຸກແລ້ວ ກິນເລີຍ ກິນເລີຍ. ກິນເລີຍ. ເຂົາເຮັດສຸກໆນີ້ ອ່ອນໆ ສາມາດກິນໄດ້ແລ້ວເນາະ. ກິນໄດ້ ກິນໂລດ. ມັນຫວານກໍຫວານ. ຫວານ. ອັນນັ້ນ 10,000. ອັນນັ້ນ 10,000 ອະ. ຊິລອງ ຊ່ອຍນະ ຊ່ອຍເພິ່ນຊື້ນະ. ໂດຍ ໂດຍ ເພິ່ນວ່າ ຊິລອງກິນເບິ່ງ. ລອງກິນເບິ່ງ. ກິນໄດ້ເລີຍເນາະ. ໄດ້ ກິນໂລດ. ໂອເຄ ໂອເຄ ເອົາອັນໜຶ່ງເບິ່ງ. ຖົງໜຶ່ງ. ເອົາເປັນຄຸກເປັນສົດກໍໄດ້. ຖົງ 10,000 ຕິ? ຖົງ 10,000 ເນາະ. ຖົງ 10,000. ໂອເຄ ເອົາຖົງໜຶ່ງ. ຕອນນີ້ບ່າວຫຼັງຊື້ ເອີ້ນຫຍັງ ຄຳຕົກຮູ້ບໍ່ນີ້? ເຂົ້າຫຍັງວະນີ້? ເຂົ້າປາປ່າ. ເຂົ້າປາປ່າ. ແມ່ນບໍ່? ເຂົ້າປາປ່າ. ລອງກິນເບິ່ງເນາະ ເປັນຈັ່ງໃດນີ້? ເອົານະ. ໂອ້ ຫວານເດ້. ຫວານ ໃສ່ກໍໃສ່. ເອ ຄືແບບ ຫວານບໍ່? ເຂົ້າໜົມເຂົ້າປາດອັນລາວເຮັດອັນນີ້ ຄືກັນ ລົດຊາດຄືກັນ. ອັນນີ້ໜຶ້ງວ່າແຕ່ ນັ້ນຫວາ? ໜຶ້ງ. ແມ່ນລະ ຄົນໜຶ້ງລະ. ໄປ ຊື້ຊ່ວຍແມ່ເຖົ້າຖົງໜຶ່ງເນາະ. ໄປເນາະ ດຽວຍ່າງມາຫຼິ້ນທາງນີ້ຕໍ່ວ່າເປັນຈັ່ງໃດ. ໂອ້ ມື້ນີ້ມີຄົນມາຊື້ເຄື່ອງຫຼາຍເນາະ. ມີຄົນມາຊື້ເຄື່ອງຫຼາຍທຸກມື້ບໍ່ເນາະ? ໄປຂາຍດີເນາະ. ຕະຫຼາດກໍມີຫຼາຍບ່ອນຢູ່ດອກ. ອັນນີ້ມັນຖືວ່າແມ່ນຕະຫຼາດເລີຍເນາະ. ອັນນີ້ມັນເຄິ່ງກາງ. ຕະຫຼາດ ກໍແມ່ນຕະຫຼາດຢູ່ຫຼາຍບ່ອນ ເຂົາເຮັດຫຼາຍບ່ອນ. ຫຼາຍບ່ອນເນາະ. ຫຼາຍບ່ອນ. ໂອ້ ໃກ້ເລີຍກໍມີ. ດຽວນີ້ມັນເຄິ່ງກາງບ້ານ. ເມື່ອກີ້ຖາມອ້າຍແລ້ວວ່າ ອັນເຂດນີ້ນີ້ຈະເປັນເຂດກາງບ້ານເນາະ ຈະມີຄົນທີ່ວ່າຈະນິຍົມກັນມາຊື້ເຄື່ອງຢູ່ແຖວນີ້ຫຼາຍນະ. ຈະຂາຍເປັນຜັກ ເປັນເຄື່ອງໃຊ້ ເຄື່ອງກິນພາຍໃນປະຈຳວັນ ຊີວິດປະຈຳວັນນີ້ເນາະ. ດຽວໄປເບິ່ງໃກ້ໆເລີຍວ່າມີຫຍັງແດ່. ກໍຖືວ່າແບບຄ້າຍຄືຕະຫຼາດເລີຍນະ ແຕ່ວ່າຂາຍເປັນຈຸດເປັນຈຸດແບບນີ້ໄປ. ໂອ້ ມີຂະໜົມເດ້ເນາະນີ້ ມີຂະໜົມ. ເຂົາເຮັດເອງນີ້. ເຮັດເອງເລີຍເນາະ. ມີແຕງ ມີເສັ້ນໝີ່ ກະປະມານນີ້ເນາະ ເຄື່ອງກິນທີ່ຂາຍຢູ່ນີ້. ໂອ້ ເຫັນຊາວບ້ານເນາະ ຊາວບ້ານໄປຊື້ເຄື່ອງມາ. ໂອ້ ເປັນລົດທີ່ອັນຂ້າມຂົວໄປເມື່ອກີ້ນີ້ ເອົາໄປຕ່າງເຄື່ອງມາບັກຫຼາຍໆ. ບັນຍາກາດຍາມແລງເນາະ ປາດໂທ້ ຊາວບ້ານເຂົາເຈົ້າຢູ່ນີ້ນີ້ລ້ຽງງົວຫຼາຍໂຕເດ້. ຕາມທີ່ບ່າວຫຼັງເບິ່ງ ເຫັນເຂົາເຈົ້າໄປເອົາງົວມາບັກຫຼາຍໆ. ຍໍຈົງຜູ້ສາວ ສະບາຍດີ. ແມ່ນຜູ້ສາວບໍ່ ຫຼືວ່າແຕ່ງງານແລ້ວ? ແມ່ນຜູ້ສາວບໍ່ ຫຼືວ່າແຕ່ງງານແລ້ວ? ຜູ້ສາວ. ຜູ້ສາວ. ອໍ ຍັງຮຽນຢູ່ຕິ? ດຽວນີ້ຈັກປີແລ້ວຕອນນີ້? 17 ປີ. ເຂົ້າຮຽນຢູ່ນີ້ຕິ? ຢູ່ເມືອງວຽງ. ຢູ່ໃນເມືອງພຸ້ນນະ. ໄກບໍ່ໄປໂຮງຮຽນນີ້? ໄກ. ໄກ. ອໍ ສາວມີເນາະ. ໂດຍ. ອາຍຸ 16 17 ປີ. ໂດຍ. ອໍ ສາວຢູ່ບ້ານຜາເຖົ້ານີ້ເນາະ. ຊິໄປວຽກຕິຕອນນີ້? ເອົາອັນນີ້ໄປຮຽນ. ອໍ ເຮືອນຢູ່ນີ້ເນາະ. ໂດຍ. ອໍ ໂດຍ ໂດຍ. ມາເຫັນສາວຊົນເຜົ່າມົ້ງຊື່ໝີ່ເນາະ. ນ້ອງເພິ່ນຜູ້ງາມຂະໜາດເລີຍ.